ງກຸດບໍ່ໄດ້ເປັນພຽງແຕ່ຄວາມງາມ, ແຕ່ມັນຄືພະລັງທີ່ສາມາດສ້າງແຮງບັນດານໃຈໃຫ້ກັບຄົນອື່ນໆໄດ້ຢ່າງມີຄວາມສຸກ. ໄດ້ມີໂອກາດເດີນທາງໄປຮ່ວມງານປະເທດໄທ, ແຄມໂບເດຍ ແລະ ປະເທດຫວຽດນາມ. ໄດ້ເປີດໂລກອັນໃໝ່, ໄດ້ຮຽນຮູ້ສິ່ງໃໝ່ໆ ແລະ ກະໄດ້ເຈີໝູ່ທີ່ໜ້າຮັກກ່ອນທີ່ຈະໄປປະກວດ. ກະຍັງມີພາລະກິດສົ່ງເສີມເຜີຍແຜ່ທາງດ້ານວັດທະນະທຳຢູ່ໃນປະເທດອິນເດຍ, ຍັງມີປະເທດສະຫະລັດອາເມລິກາ, ຫຼາຍໆຄົນທີ່ໃຫ້ການຕ້ອນຮັບ, ໂດຍສະເພາະແມ່ນຄົນລາວຢູ່ໃນປະເທດສະຫະລັດອາເມລິກາ. ເປັນຄວາມຮູ້ສຶກທີ່ໜ້າຈົດຈຳ. ວ້າວ ເມັກຊິໂກຊິຕີ ເດີນທາງໄກທີ່ສຸດເລີຍໃນຊີວິດນີ້. ນາງງາມເກືອບ 128 ປະເທດທົ່ວໂລກມາລວມຕົວກັນ ເປັນການປະກວດທີ່ທ້າທາຍທີ່ສຸດເລີຍ. ມີການຝຶກຊ້ອມທີ່ໜັກ ແລະ ກໍຍັງມີໂມເມັນທີ່ເຮົາຮູ້ສຶກວ່າຄົນລາວອີກ 7 ລ້ານກວ່າຄົນທີ່ຍັງສົ່ງກຳລັງໃຈໃຫ້ມິວພູສະເໝີ, ບໍ່ໄດ້ສູ້ຄົນດຽວ. ເວທີນີ້ບໍ່ໄດ້ເປັນພຽງແຕ່ການປະກວດ, ແຕ່ມັນຄືກັບສະຖາບັນແຫ່ງການຮຽນຮູ້, ສົ່ງເສີມ, ຜັກດັນໃຫ້ມິວພູໄດ້ເປັນຄົນທີ່ໃຫຍ່ຂຶ້ນ, ແຂງແກ່ງຂຶ້ນ, ໄດ້ຮູ້ຈັກຄຸນຄ່າຂອງການໃຊ້ຊີວິດໄດ້ຫຼາຍຂຶ້ນ. ສຸດທ້າຍນີ້, ຂອບໃຈບຸກຄົນທີ່ມອບ